ສະຫວັດດີຄັບພໍ່ແມ່ພີ່ນ້ອງ, ລ່າສຸດມາອີກແລ້ວເນາະ. ພວກມະນຸດຖ້ຳເນາະ, ພວກບໍ່ມີການສຶກສາ, ດ່າພໍ່ລໍ້ແມ່, ໂຄດແມ່ມຶງເອີຍ ວ່າຊັ້ນ. ນີ້ແຫຼະນິໄສຂອງຄົນລາວບາງຄົນເນາະ. ບໍ່ໄດ້ເຮັດບໍ່ໄດ້ທຳຫຍັງ, ວັນໆນີ້ຫາເມ້ນດ່າຄົນອື່ນ. ດ່າແລ້ວກະແລ້ວໄປ, ດ່າແລ້ວບໍ່ມີໂທດເນາະ, ເອົາເລື່ອງຫຍັງບໍ່ໄດ້. ນີ້ແຫຼະກົດໝາຍປະເທດລາວເນາະ. ຖ້າເປັນແບບນີ້ນະ, ດ່າແບບນີ້ຢູ່ໄທນະ, ບອກໄດ້ເລີຍເນາະ, ຮັບເປັນເງິນເທົ່ານັ້ນ. ຖ້າເປັນກົດໝາຍໄທຢູ່ປະເທດໄທ, ແຕ່ວ່າຢູ່ປະເທດລາວບໍ່ເປັນຫຍັງ. ດ່າກັນແລ້ວກະແລ້ວໄປ, ບໍ່ມີໂທດ. ຊິດ່າພໍ່ລໍ້ແມ່ສ່ຳໃດກະບໍ່ຜິດກົດໝາຍ. ດ່າແລ້ວກະແລ້ວໄປ, ເມ້ນຫຍັງແລ້ວກະແລ້ວໄປ. ຖ້າມາດ່າຄົນໄທແບບນີ້ເນາະ, ເຈົ້າເອງຢູ່ປະເທດໄທນີ້ ໂດນລຽກຕົວແລ້ວ. ຮັບຄຳຂໍໂທດເປັນເງິນເທົ່ານັ້ນ. ນີ້ແຫຼະຄືກົດໝາຍໄທ, ບ່າວພອນຈຶ່ງເວົ້າເນາະ. ຢູ່ປະເທດໄທມັນມີກົດໝາຍຄຸ້ມຄອງ, ບໍ່ແມ່ນຊິດ່າແລ້ວກະຖິ້ມນ້ຳລາຍໄປຊື່ໆ ຄືຢູ່ປະເທດລາວ. ຢູ່ປະເທດລາວນີ້ ດ່າປ້ອຍກັນກະບໍ່ຜິດຫຍັງ. ນີ້ແຫຼະແນວຄິດຂອງຄົນລາວບາງຄົນເນາະ. ເກີດມາວັນໆນີ້ ບາງຄົນບໍ່ໄດ້ເຮັດ ບໍ່ໄດ້ພັດທະນາໂຕເອງ, ມາເຫັນຄົນອື່ນນີ້ຖ່າຍຄລິບເນາະ, ມາເຫັນຄົນອື່ນຖ່າຍຄລິບຊົມປະເທດໄທ, ບອກວ່າປະເທດໄທດີເນາະຄັບ, ໄປມາສະດວກ, ໃຈກາງກຸງເທບ ມີລົດໄຟ, ມີແອັບໂບດເລກ, ນອນຢູ່ຫ້ອງກະມີລົດມາຮັບມາສົ່ງ. ບໍ່ສາມາດໂກງຄ່າລົດ ຫຼືວ່າລຽກເກີນໄດ້. ນີ້ຄືປະເທດໄທ. ແຕ່ວ່າມະນຸດຖ້ຳຄົນນີ້ເນາະ ເພິ່ນບໍ່ພໍໃຈທີ່ບ່າວພອນບອກວ່າປະເທດໄທມີລົດໄຟຟ້າສະດວກສະບາຍ. ເພິ່ນບໍ່ພໍໃຈ, ເພິ່ນວ່າ ໂຄດແມ່ມຶງເອີຍ ເພິ່ນວ່າ. ກະບໍ່ເປັນຫຍັງເນາະ, ດ່າໄດ້ດ່າໄປເນາະ. ສຸດທ້າຍສິ່ງທີ່ເຮົາໄປດ່າຄົນອື່ນ ໂດຍທີ່ຄົນອື່ນບໍ່ໄດ້ເຮັດຫຍັງໃຫ້ກັບຊີວິດເຈົ້ານີ້ ມັນກະຊິຍ້ອນກັບໄປຫາຕົວເຈົ້າເອງ. ເຈົ້າຂອງປະເທດເນາະ ເຂົາຍັງບໍ່ໄດ້ວ່າໃຫ້ຂ້ອຍ, ຂ້ອຍໄປຣີວິວ ຂ້ອຍຊື່ນຊົມເນາະ, ກະຄືແບບຄົນໄທໄປທ່ຽວລາວນີ້ແຫຼະ. ຄົນໄທໄປທ່ຽວລາວ ເຂົາກະບອກວ່າປະເທດລາວທຳມະຊາດສວຍງາມ, ສະຖານທີ່ໜ້າທ່ຽວ, ເຂົາກະຊົມປະເທດເຮົາຄືກັນ. ແຕ່ວ່າຄົນລາວມາເຫັນຄົນລາວນີ້ຊົມປະເທດໄທບໍ່ໄດ້ເນາະ, ຕ້ອງດ່າ ຫາວ່າດູຖູກປະເທດໂຕເອງ, ຫາວ່າໃສ່ຮ້າຍປ້າຍສີປະເທດໂຕເອງ ແລະກະບໍ່ສາມາດແຈ້ງຄວາມໄດ້. ມາເມ້ນດ່າໃນເຟສໃນຫຍັງກະແລ້ວແຕ່ເນາະ, ກົດໝາຍລາວນີ້ແຈ້ງຄວາມບໍ່ໄດ້, ແຈ້ງໄປກະບໍ່ມີຫຍັງດອກ. ກົດໝາຍລາວຕ້ອງເອົາເງິນ, ຕ້ອງມີເງິນເຖິງຈະແຈ້ງໄດ້, ຈຶ່ງເຮັດໄດ້. ເຫັນບໍ່ເນາະ, ບາງຄົນນີ້ໄປສໍ້ໂກງກັນ, ໄປສໍ້ໂກງກັນນີ້ ແຈ້ງຄວາມກະບໍ່ມີຫຍັງເນາະ, ຄົນຜິດກະ ໂອ້ຍເນາະ ຖ່າຍຄລິບ ນັ່ງຫຼິ້ນຍິ້ມແຊ່ງສະບາຍ. ອັນຄືກົດໝາຍປະເທດລາວເນາະ, ເຮັດຜິດນີ້ໄປແຈ້ງຄວາມນີ້ກະບໍ່ໄດ້ດຳເນີນການໃຫ້ເຮົາເນາະ. ຖ້າໄປສໍ້ໂກງກັນນີ້ຍາກ, ຄັນເຈົ້າບໍ່ມີເງິນຈ້າງ ບໍ່ມີເງິນຫຍັງອີກກະຍາກ. ຖ້າຢູ່ໄທນີ້ ໂອ້ຍ ເຈົ້າໄປເມ້ນດ່າຈັ່ງຊີ້ ເຈົ້າຕິດຄຸກໃດ໋. ບໍ່ຕິດຄຸກເຈົ້າກະໂດນປັບ ໂດນເສຍເງິນແຫຼະ. ພ.ລ.ບ. ຄອມເນາະ ພໍ່ແມ່ພີ່ນ້ອງນະ, ປະເທດທີ່ເຂົາພັດທະນາ ປະເທດເຂົາຈະເລີນເນາະ, ຂຶ້ນຢູ່ກັບວ່າເຂົາຢາກເອົາເລື່ອງເຈົ້າບໍ່. ເຈົ້າຊິມາເມ້ນພ້ອຍໆແບບນີ້ບໍ່ໄດ້. ເມ້ນ ມືຄັນປາກ ແລ້ວກໍເວົ້າໄປແບບນີ້ເນາະ. ຖ້າມາເຮັດແບບນີ້ຢູ່ປະເທດໄທ ເຈົ້າມາຢູ່ປະເທດໄທນີ້ ເຈົ້າໂດນແທ້ໆ. ເມັ້ນແລ້ວກໍມີຮູບຕົວເອງນຳແບບນີ້. ຖ້າຢູ່ປະເທດລາວນີ້ກໍຍາກໃຫ້ຈັກໜ້ອຍໜຶ່ງເນາະ ເມັ້ນດ່າກັນກະແລ້ວໄປ. ນັ້ນແຫຼະ ເພິ່ນບໍ່ມັກເດ້ ເພິ່ນບໍ່ມັກຕິຊົມປະເທດໄທເນາະ. ຢູທູບເບີລາວນີ້ໂດນທຸກຄົນ ຜູ້ໃດມາເວົ້າວ່າ ຢູ່ປະເທດໄທນີ້ພັດທະນາ ຢູ່ປະເທດໄທດີ ແບບນັ້ນແບບຊີ້ນີ້ ບໍ່ໄດ້ ເພິ່ນຮ້ອນໂລກຮ້ອນຕົວເນາະ. ຫົວຮ້ອນເດ້ ບອກວ່າປະເທດໄທພັດທະນາ. ນີ້ແຫຼະ ຈຶ່ງບອກວ່າປະເທດລາວເຮົານີ້ ຖ້າຢາກພັດທະນາ ຕ້ອງພັດທະນາແນວຄິດຄົນກ່ອນ ພັດທະນາຄຳເວົ້າຄົນກ່ອນ. ເດັກນ້ອຍ ເດັກນັກລົກນັກຮຽນນີ້ເນາະ ຕ້ອງສະໜັບສະໜູນ ຕ້ອງປັບປຸງໂຮງລ່ຳໂຮງຮຽນ ຄູບາອາຈານຕ້ອງພ້ອມ ສອນທັດສະນະຄະຕິ ສອນກິລິຍາມາລະຍາດ ໃຫ້ຮູ້ຈັກເຄົາລົບສິດທິຄົນອື່ນ ຄືປະເທດໄທເນາະ. ໄປຫາເວົ້າຫາວ່າ ໄປຫາເມັ້ນດ່າຄົນອື່ນ ຕ້ອງມີແຫຼະ ກົດໝາຍ ພ.ລ.ບ. ຄອມເນາະ ເມັ້ນໃສ່ຮ້າຍປ້າຍສີຄົນອື່ນ ຕ້ອງໂດນປັບເນາະ ຮັບເປັນເງິນເທົ່ານັ້ນ. ເຮັດຄືປະເທດໄທນີ້ເຮັດໄດ້ບໍ່ເນາະ? ເຫັນຫຍັງກໍບໍ່ໄດ້ເນາະ. ເຮົາຖ່າຍຫຍັງລົງໄປນີ້ເນາະ ຂະໜາດຖ່າຍຖັງຂະຫຍະຊື່ໆກໍຍັງຜິດນະ. ໂອ້ຍເນາະ ເອົາເວລາໄປທຳມາຫາກິນ ຄົນອື່ນເຂົາຊິຖ່າຍຫຍັງກໍແລ້ວແຕ່ເຂົາເນາະ ຢ້ານບໍ່ໄດ້ດ່າ ຢ້ານບໍ່ໄດ້ວ່າເນາະ. ອິດສາຕາຂາວເນາະ ເຫັນຄົນອື່ນຊື່ນຊົມປະເທດເພື່ອນບ້ານບໍ່ໄດ້ເນາະ. ນັ້ນແຫຼະ ແນວຄິດເນາະ ຂອງຄົນລາວບາງຄົນນະ. ເຫັນບໍ່ ລ່າສຸດນີ້ກໍໄດ້ ອອກມາເວົ້າວ່າຕົວເອງບໍ່ພໍໃຈວ່າເຂົາຖາມວ່າທຳງານແມ່ບ້ານເຫລອ ວ່າຊັ້ນ. ບໍ່ພໍໃຈເນາະ ບໍ່ພໍໃຈທີ່ພະນັກງານແຄແບັງເບາະ ຖາມວ່າເປັນແມ່ບ້ອງແມ່ບ້ານເບາະ. ຄຳວ່າແມ່ບ້ານນີ້ມັນກໍຫຼາຍເຫດຫຼາຍປັດໄຈເນາະ ແຕ່ຄົນລາວບາງຄົນກໍຄືເວົ້າແຫຼະ ການສຶກສາກໍຕ່ຳເນາະ ບໍ່ພໍໃຈ ດ່າວ່າເຂົາດູຖູກວ່າຊັ້ນ ຫາວ່າເຂົາດູຖູກ ເພິ່ນແຕ່ງໂຕດີແລ້ວ ເພິ່ນແຕ່ງໂຕງາມແລ້ວເນາະ ວ່າຊັ້ນໃດ໋. ບາງຄົນເນາະ ມັນບໍ່ໄດ້ຮຽນ ບໍ່ໄດ້ອົບຮົມ ບໍ່ໄດ້ການສຶກສາ ບາງຄົນເນາະ. ເດັກນ້ອຍປະເທດລາວນີ້ເວົ້າຕົງໆເດ້ 80% ນີ້ຮຽນຈົບເຕັມທີ່ ປ.2 ປ.3 ປ.5 ປະ ແລ້ວກໍອອກ. ມັນຫຼາຍປັດໄຈເນາະ ໜຶ່ງ ພໍ່ແມ່ກໍທຸກຍາກລຳບາກ ສອງ ເນາະ ການພັດທະນາຄູບາອາຈານມັນກໍບໍ່ໄດ້. ອັນນີ້ບໍ່ໄດ້ວ່າວິພາກວິຈານເນາະ ເວົ້າຕາມຄວາມຈິງນະ. ແບບນີ້ແຫຼະນີ້ ມາດ່ານີ້ ເຫັນບໍ່ ເຫັນເຮົາເຮັດຫຍັງກໍດ່ານີ້. ຄົນມັນບໍ່ໄດ້ການສຶກສາເນາະ ມັນກໍດ່າ ມັນກໍເວົ້າໄປເລີຍເດ້ ພໍ່ແມ່ພີ່ນ້ອງເອີຍເນາະ. ຄົນໄທນີ້ເຂົາບໍ່ມາດ່າ ເຂົາບໍ່ມາເວົ້າໄປຊີ້ເນາະ ຖ້າເຈົ້າບໍ່ໄປເຮັດຜິດ. ເຈົ້າຊິໄປຖ່າຍໄປຊົມປະເທດອື່ນ ຊິເວົ້າປະເທດອື່ນງາມແບບສະຫວັນຊັ້ນຟ້າ ເຂົາກໍບໍ່ໄດ້ສົນໃຈນຳເຈົ້າເດ້. ເຂົາສະໜັບສະໜູນກັນເນາະ. ຄົນໄທໄປຫາທຳຄລິບຕ່າງປະເທດ ເຂົາເບິ່ງແລ້ວເຂົາສະໜັບສະໜູນກັນ ບໍ່ໄດ້ອິດສາກັນ ຍ້ອງຍໍຊົມເຊີຍກັນເນາະ. ເຮັດຫຍັງແນວມັນດີຕໍ່ປະເທດຊາດບ້ານເມືອງເຂົາ ເຂົາກະເຫັນດີເຫັນງາມ. ຂໍພຽງແຕ່ຢ່າໄປທຳຜິດກົດໝາຍປະເທດອື່ນ ເຂົາບໍ່ມັກເນາະ. ປະເທດໄທເຂົາບໍ່ມັກທີ່ວ່າເຮົາໄປເຮັດຜິດ ເຮັດແນວບໍ່ດີ ສ້າງຄວາມອັບອາຍໃຫ້ປະເທດຊາດເຂົານີ້ ອັນນັ້ນນະເຂົາຕິເນາະ ເຂົາຊິດ່າເຈົ້າ. ແຕ່ວ່າຄົນລາວນຳກັນເນາະ ຖ່າຍຄລິບຊົມປະເທດອື່ນ ມາດ່າໂຄດພໍ່ໂຄດແມ່. ນີ້ແຫຼະແນວຄິດພວກລາວແດງ ຄົນບໍ່ມີການສຶກສາ ພໍ່ແມ່ພີ່ນ້ອງ.